ກະປູນ້ອຍ ພໍ່ແມ່ພີ່ນ້ອງ. ໂອ້ ມັນກັດ. ຝົນຕົກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຢູ່ໄຮ່ນີ້ແຫຼະ. ຈັ່ງໃດກະທຸກຄົນຕິດຕາມເບິ່ງເປັນຈັ່ງໃດ ວ່າຄືເກົ່າ ເຮົາໄປເສຍຫຍ້າ. ໂອ້ ຝົນກະເລີ່ມມາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂຕ ເທິງລົມພັດ ເທິງຝົນໄປນຳ. ຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງ ຝົນຕົກອີກແລ້ວ. ແລ້ວຕ້ອງໄປສອງຄົນກັບເມຍ ພໍ່ແມ່ພີ່ນ້ອງເອີຍ. ໂຕ ເຂົ້າຂອງເຮົາກະພໍສົມຄວນ ຂຽວດີ ແຕ່ວ່າມີໃບທີ່ວ່າມັນເຫຼືອງ. ອັນເຮົາເສຍຫຍ້າກະຄືຢູ່ລຸ່ມນີ້ແຫຼະ ພຸ້ນ ບ່ອນນັ້ນ ຍັງບໍ່ທັນແລ້ວເນາະ. ຝົນກະຕົກອີກ. ກ້ອງມັນບໍ່ຄ່ອຍຄັກ ມັນຢາກສັ່ນແດ່ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າມັນເປັນອີ່ຫຍັງ. ນີ້ ເຮົາເລີ່ມລົງເສຍແຕ່ລຸ່ມມານີ້ເນາະ ພໍ່ແມ່ພີ່ນ້ອງ. ໂອ້ ຫົກຫຼາຍ ແຕ່ວ່າເຮົາເສຍສະບາຍຫຍ້ານີ້. ໂອ້ ເມຍກໍເລີ່ມເສຍແລ້ວແຕ່ລຸ່ມ. ປາດໂທ້ ເສຍແຕ່ພຸ້ນມານີ້ເນາະ. ຫົກຂະໜາດແຖວນີ້ ປາດ ຈົນມັນເປັນປ່າໃຫຍ່ນີ້ ພວກໄມ້ໃຫຍ່ສູງ. ໃຫ້ມັນແລ້ວມື້ນີ້ຂຶ້ນໄປພຸ້ນເນາະ. ໂຕ ສ່ວນເມຍກໍຄືເມືອທ່ຽງແລ້ວ ເພາະວ່າເພິ່ນວ່າຕົວເອງເຈັບທ້ອງເນາະ. ພໍ່ແມ່ພີ່ນ້ອງ ກໍເລີຍເມືອພັກຜ່ອນ ເຫຼືອແຕ່ເຮົາ. ເຮົາເສຍໄດ້ກະປະມານສ່ຳນີ້ແຫຼະ ເສຍຜູ້ດຽວ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ເຮົາຊິພັກຜ່ອນກິນເຂົ້າກິນນ້ຳ ຫຼືວ່າຊິເມືອເຮັດຂອງກິນ ແລ້ວກະເບິ່ງເມຍເລີຍວ່າເປັນແບບໃດ. ຖ້າອາການບໍ່ດີຂຶ້ນ ເຮົາກະຊິກັບບ້ານ. ຕອນນີ້ກະເວລາ 11 ໂມງແລ້ວ. ກະປູນ້ອຍ ພໍ່ແມ່ພີ່ນ້ອງ. ໂອ້ ມັນກັດ ໂຕ ກະປູສີເຫຼືອງ. ຕາໂຕ ແລ້ວເຮົາຊິປ່ອຍເນາະ ພໍ່ແມ່ພີ່ນ້ອງ. ເມື່ອຍຫຼາຍ ພໍ່ແມ່ພີ່ນ້ອງ. ຝົນກໍຍັງຕົກຄືເກົ່າ ພໍ່ແມ່ພີ່ນ້ອງ. ລົງໄປເສຍຫຍ້າທາງໃດກໍເມຍກໍປ່ວຍເນາະ ພໍ່ແມ່ພີ່ນ້ອງ. ເມຍກໍນອນປ່ວຍ ເຈັບທ້ອງ ຫຼືວ່າເຈັບທ້ອງນ້ອຍນີ້ແຫຼະ ຫຼືວ່າອາການຂອງມັນກຳເລີບ. ເຮົາກໍບໍ່ຮູ້ວ່າສາເຫດຫຍັງມັນເປັນ. ຄ້າງໝໍ້ ຂົ້ວຊີ້ນໝູໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ໃສ່ຫົວສີໄຄ. ແລ້ວກະຫອມບົວ ຫອມບົວແດງນະພີ່ນ້ອງ. ສ່ວນເມຍກະນອນຄົດ ເຈັບທ້ອງເນາະ ເຈັບທ້ອງນ້ອຍ. ຜັດເຂົ້າກັນເລີຍ. ຍັງແຕ່ໝາກເຜັດ ເຮົາຍັງບໍ່ທັນໃສ່. ຫຼັງຈາກນີ້ເຮົາກໍໃສ່ປາກັບໝາກເຜັດ. ຂົ້ວອີກປະມານ 2 ຫາ 3 ນາທີ ເຮົາຈະໃສ່ນ້ຳ ພີ່ນ້ອງ. ດຽວເຮົາຊິອັດເລີຍ. ເມຍກໍນອນຢູ່ ເພາະວ່າເພິ່ນວ່າລຸກບໍ່ໄດ້ ເຈັບ ເຈັບແຮງ. ເຮົາກໍບໍ່ຮູ້ຈັກຊິເຮັດ ເພາະວ່າຊິຟ້າວເມືອກະບ້ານມັນໄກແດ່ ພໍ່ແມ່ພີ່ນ້ອງ. ມີແຕ່ລໍຖ້າໃຫ້ດີຂຶ້ນໜ້ອຍໜຶ່ງ ເຮົາຈຶ່ງຄ່ອຍອອກເມືອ. ເຮົາກໍເປີດສາຍນ້ຳ. ໂອ້ ໃສ່ນ້ຳນິດໜຶ່ງ ນີ້. ແຕ່ຊິເປີດເບິ່ງ ໂອ້ ຮຽບຮ້ອຍ. ບ່ວງອັນນີ້ມັນບໍ່ໄດ້ເປື້ອນ ເພາະວ່າມັນຕິດເນາະພໍ່ແມ່ພີ່ນ້ອງ ເພາະວ່າເຮົາຖູແລ້ວກະມັນບໍ່ອອກ ມັນເປັນນຳອັນນີ້. ໃສ່ເກືອ ເກືອອາດຊິຫຼາຍຢູ່. ວ້າວ ແຕ່ເຮົາຊິຕັກໃສ່ຖ້ວຍນະ. ຊີ້ນໝູກັບປານິນ ຊີ້ນປານີ້ແຫຼະ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ ກິນເຂົ້າທ່ຽງ. ເມຍກໍຍັງນອນຢູ່ ວ່າເພິ່ນຍັງເຈັບຄືເກົ່າ ແຕ່ຜູ້ດຽວເຮົາຊິກິນເຂົ້າ. ແບບເຄັມເກືອ. ບໍ່ມີຫຍັງເຮົາຊິໃສ່ ເພາະວ່າບໍ່ມີ.